ສະບາຍດີພີ່ນ້ອງ ລູກຫຼານຄົນລາວຄົນໄທຢູ່ໃສກໍແລ້ວແຕ່ ທີ່ຮັກຫອມເສລີພາບ ແລະ ປະຊາທິປະໄຕທຸກໆທ່ານ. ຍິນດີຕ້ອນຮັບທຸກທ່ານເຂົ້າສູ່ລາຍການສຽງປະຊາຊົນລາວ Voice of the Lao People. Welcome to everyone. Bienvenue à toutes et à tous. ສະບາຍດີ ສະຫວັດດີຄັບ. ຂໍຮ້ອງເພງຊາດໄປເລີຍເນາະ. ຊາດລາວຕັ້ງແຕ່ເດີມມາ ຂຶ້ນຊື່ລືຊາຢູ່ໃນອາຊີ. ຊາດລາວຜູກພັນໄມຕີ ຮ່ວມສາມັກຄີຮັກຮ່ວມກັນ. ຮັກຊາດ ຮັກປະເທດເຮົາ ຮັກເຈົ້າປົກເຂດເກສາ ຜູ້ມັກຄວາມສາສະໜາ ແຕ່ບູຮານມາຮັກສາດິນແດນ. ບໍ່ໃຫ້ສັດໃດມາລວນ ຫາວີລົບກວນຍາດແຍ່ງຊິງເອົາ ພາຍຄືນເຂົ້າມາດູວຸ່ນວາຍ ສູ້ຈົນຕົວຕາຍຕ້ານທານສັດຕູ. ຊ່ວຍເຊີດຊູເລືອດເນື້ອເຊື້ອເຜົ່າ ຟື້ນຟູກູ້ເອົາບັນເທົາທຸກກັນ. ເອົາ ຂໍໂທດຫຼາຍໆເດີພີ່ນ້ອງເດີ, ມື້ນີ້ຮູ້ສຶກວ່າເປັນສີເພຍໆໜ້ອຍໜຶ່ງ ເພາະວ່າຂ້າພະເຈົ້າຄົ້ນຄວ້າຂ່າວ ໄລຍະນີ້ຕິດຕາມຂ່າວທັງວັນທັງຄືນ ເພື່ອຈະຮູ້ຈັກສະພາບການມັນຢູ່ບ່ອນໃດ ຢູ່ໝ່ອງໃດ ແລະ ອະນາຄົດມັນຊິເປັນຢ່າງໃດ, ຢູ່ໃນເອເຊຍເຮົາເປັນຢ່າງໃດ, ຕາເວັນອອກກາງເປັນຢ່າງໃດ, ຢູໂຣບເປັນຢ່າງໃດ, ອາເມລິກາເປັນຢ່າງໃດ. ໃນສີ່ພູມິພາກນີ້ ມີເຫດເກີດຂຶ້ນທຸກບ່ອນທຸກທີ່ພີ່ນ້ອງ, ມີຄວາມເຄັ່ງຕຶງທຸກບ່ອນທຸກທີ່. ແຕ່ວ່າມື້ນີ້ປະເດັນຂອງເຮົາແມ່ນວ່າ ລັດຖະບານອີຣານລໍວັນພິນາດໄດ້ເລີຍ. ຫຼັງຈາກນີ້ ອາເມລິກາຈະຊ່ວຍເດັດຫົວພວກຜູ້ນຳຜະເດັດການ ໃຫ້ຈົບລົງໄວກວ່າ, ເພາະວ່າເຂົາມີບົດຮຽນພີ່ນ້ອງ. ເປັນຫຍັງຈັ່ງເປັນຈັ່ງຊັ້ນ? ເຂົາມີບົດຮຽນ, ເຂົາປ່ອຍໃຫ້ບາຊາ ອາຊາດ ໃນສະໄໝໂອບາມາ. ໃນສະໄໝໂອບາມານັ້ນ ບໍ່ຍອມອິນເຕີວີນ ບໍ່ຍອມແກ້ໄຂ. ບໍ່ຍອມແກ້ໄຂ, ບໍ່ຍອມຊ່ອຍ, ໂອບາມາບໍ່ຍອມຊ່ອຍ, ປະຕິເສດ. ຝຣັ່ງເສດຢາກຊ່ອຍ, ຢາກຊ່ອຍຊີເຣຍ, ຢາກຊ່ອຍຝ່າຍຕໍ່ຕ້ານ. ຕອນນັ້ນລັດຖະບານຝຣັ່ງເສດຢາກຈັດການ, ແຕ່ລັດຖະບານອາເມລິກາ ໂອບາມາບໍ່ຕັດສິນໃຈ, ກໍເລີຍປ່ອຍໃຫ້ບາຊາ ອາຊາດແກ່ເວລາມາ, ແກ່ເວລາມາເປັນເວລາ 14 ປີ. ໃນທີ່ສຸດກໍຕ້ອງໜີໄປ, ໃນທີ່ສຸດກໍຕ້ອງປ່ອຍປະປະເທດໄປ. ບາຊາ ອາຊາດສ້າງຄວາມຈິບຫາຍ, ສ້າງຄວາມວອດວາຍມາບໍ່ແມ່ນນ້ອຍ. ກັບລີບັງ, ກັບລີບານອນ ຍຶດສອງເທື່ອສາມເທື່ອ ໃນຄາວນັ້ນ. ເປັນຫຍັງຈຶ່ງມາຍຶດລີບັງ? ເພາະວ່າເປີດພື້ນທີ່ໃຫ້ເຮສໂບລາ. ເຮສໂບລານັ້ນເປັນຄົນຂອງພວກອີຣານ. ຮູຕີ ເຮສໂບລາ ຮາມາສ ປາແລັສໄຕນ໌ ຈັ່ງຊີ້ນະ ເປັນພວກຂອງອີຣານ. ນີ້ແຫຼະ ໄປຮອດພວກຮູຕີພຸ້ນແຫຼະ ແລະ ພວກອິດສະລາມິດອີກຈຳພວກໜຶ່ງ, ແຕ່ບໍ່ແມ່ນໄດ໋ພວກອິດສະລາມິດໂຕທີ່ຜ້າປົກຫົວອັນນັ້ນຫັ້ນ, ໂຕທີ່ປິດຫູປິດຕາຫັ້ນ. ດັ່ງນັ້ນ ໃນເມື່ອເກີດເປັນຈັ່ງຊັ້ນແລ້ວ ໃນຕາເວັນອອກກາງນີ້ຮ້ອນທີ່ສຸດໃນຄາວນັ້ນ. ອາເມລິກາກໍປະຄັບປະຄອງກັບອິດສະຣາແອນມາຢູ່ຕະຫຼອດ. ເກີດສົງຄາມອິດສະຣາແອນປາແລັສໄຕນ໌. ສະບາຍດີພົນເກລາ. ແມ່ນ. ແລ້ວເຮັດໃຫ້ອິດສະຣາແອນມີໂອກາດຈັດການກັບພວກຮາມາສ, ຈັດການກັບພວກເຮສໂບລາ, ຈັດການກັບພວກໄອຊິສ, ອ່ອນເພຍເປ້ຍຫຼ້ອຍລົງ, ຈັດການກັບພວກຮູຕີຢູ່ເຢເມນ ນີ້ ແລ້ວກໍຈັດການລູກນ້ອງຂອງອີຣານ. ຊ້ຳສຸດທ້າຍ ຕອນເດືອນ 6 ກ່ອນໆນັ້ນ ອາເມລິກາກໍຈັດການອາວຸດສຳຄັນໆຂອງອີຣານ, ໃຊ້ B2 ບິນເຂົ້າໄປຈັດການ, ອີຣານກໍອ່ອນແອຕໍ່ລົງມາແຕ່ນັ້ນ. ທ້າຍສຸດນີ້ອາເມລິກາກໍຈັດການກັບເວເນຊູເອລາ ມາດູໂຣ ທີ່ເປັນອູ່ເຂົ້າອູ່ນ້ຳ, ຄັງເງິນຄັງຄຳຂອງອີຣານ ທີ່ມາຫາຜົນປະໂຫຍດນຳເວເນຊູເອລາ ແລ້ວມາເປີດໃຫ້ພວກພັກພວກຂອງມາດູໂຣນີ້ ຕຽມກໍ່ການອັນຕະລາຍໃສ່ປະເທດອາເມລິກາ. ເຂົາຈະສົ່ງທຸກອັນທຸກຢ່າງເຂົ້າມາ ເພື່ອໃຫ້ເຄືອຂ່າຍຂອງເຂົາ ມີຄິວບາ, ມີໂຄລອມເບຍ, ມີພວກບຣາຊິນຈຳນວນໜຶ່ງ ແລ້ວກໍມີເວເນຊູເອລານັ້ນແຫຼະ ພົວພັນກັບອີຣານ, ແບັກດ້ວຍຈີນ, ແບັກດ້ວຍຣັດເຊຍ, ອາວຸດອັນຕະລາຍສົ່ງເຂົ້າມາໃຫ້. ອາເມລິກາຈັ່ງຢູ່ບໍ່ໄດ້ໃດ໋, ບໍ່ແມ່ນຢູ່ບໍ່ຢູ່ລະເຮັດໃດ໋, ບໍ່ແມ່ນເດີ. ເຂົາມອງເຫັນແລ້ວ, ເຂົາອ່ານແລ້ວວ່າອັນຕະລາຍ, ມັນເປັນອັນຕະລາຍແລ້ວ. ແບັກໃກ້ກັບອາເມລິກາ, ຖານໃກ້ອາເມລິກາທີ່ສຸດກໍຄືເມັກຊິໂກ. ປະເທດເມັກຊິໂກນັ້ນກິນຢູ່ກັບອາເມລິກາ, ສົ່ງຄົນຕົວເອງເຂົ້າມາຮຸກຮານອາເມລິກາ, ແຕ່ວ່າເປົ້າໝາຍຄືຄົນລົ້ມອາເມລິກາ, ເປົ້າໝາຍປະເທດເມັກຊິໂກ, ເພາະວ່າເປັນຝ່າຍຊ້າຍຕະຫຼອດທີ່ໄດ້ອຳນາດ. ຕໍ່ໆກັນມາ, ຝ່າຍຊ້າຍເມັກຊິໂກນີ້ເປັນສັດຕູຕໍ່ອາເມລິກາໄດ໋ພີ່ນ້ອງ, ບໍ່ແມ່ນເປັນມິດໄດ໋. ໃນເມື່ອເຂົາຈັດການເວເນຊູເອລາແລ້ວ, ເມັກຊິໂກກໍໜາວພີ່ນ້ອງ, ໜາວ. ໃນເມື່ອເຂົາຈັດການເວເນຊູເອລາແລ້ວ, ອີຣານກໍຫົວເຢັນ. 15 ວັນທີ່ມີການປະທ້ວງ, ທີ່ມີການລຸກຮືຂຶ້ນ, ລັດຖະບານອາເມລິກາໄດ້ເຕືອນແລ້ວເຕືອນອີກວ່າ ຢ່າເຂັ່ນຂ້າປະຊາຊົນ, ຢ່າທຳລາຍປະຊາຊົນຕົວເອງ, ໃຫ້ຫາທາງອອກທີ່ດີ. ແຕ່ໃນທີ່ສຸດ ລັດຖະບານອີຣານກໍຕັດສິນໃຈ ກັບລຳຕັດສິນໃຈ ອອກມາໄລ່ຂ້າໄລ່ແກງປະຊາຊົນ, ໄລ່ຍິງຄືໂຕງົວໂຕຄວາຍໂຕໝູໂຕສັດ. ອັນນີ້ຄືຜະເດັດການພີ່ນ້ອງ, ຂ້າປະຊາຊົນຕົວເອງແບບສັດ. ຜູ້ໃດຮຽນແບບໂຕນີ້ນະ, ລາວແດງກໍຊິຮຽນແບບນີ້ແຫຼະ, ມັນຈະເຮັດແບບນີ້ແຫຼະ ລາວແດງນັ້ນນະ. ອາເມລິກາໄດ້ຕັດສິນໃຈແລ້ວ, ຂ້າພະເຈົ້າເບິ່ງແລ້ວວ່າແມ່ນຕັດສິນໃຈ. ໂອ້ ແມ່ນບໍ່? ຄືຜູ້ອື່ນຄືບໍ່ໄດ້ວ່າ ເປັນກ້ອງແຕ່ເຈົ້າບໍ່? ບໍ່ວ່າຕິ. ເອົ້າ ແມ່ນ ໂອ້ ສົງໄສເດັກນ້ອຍມາເປີດຂຶ້ນອີກ. ບັກຫຼານຊາຍມັນມາຊູນມາຫຍັງຫັ້ນນະ, ເຮົາບໍ່ໄດ້ເບິ່ງ ຂໍໂທດເດີ. ມັນຊິແມ່ນສຽງມັນກ້ອງແມ່ນບໍ່? ໂອເຄແລ້ວບໍ່? ໂອເຄແລ້ວເນາະ. ບາດນີ້ພີ່ນ້ອງ, ໃນເມື່ອວ່າອາເມລິກາປະຊຸມກັນແລ້ວ, ປະຊຸມກັນກັບທຸກຝ່າຍ, ແລ້ວເຂົາກໍເບິ່ງວ່າຄົນອີຣານໃນຝຣັ່ງເສດຮຽກຮ້ອງ, ຄົນອີຣານໃນທົ່ວໂລກ, ໃນການາດາ, ໃນອາເມລິກາ, ຄົນທີ່ອົບພະຍົບໄປຫຼາຍລ້ານຄົນນັ້ນ ຮຽກຮ້ອງໃຫ້ອາເມລິການີ້ intervene ໝາຍຄວາມວ່າຕ້ອງຈັດການໃຫ້ອາເມລິກາເຂົ້າມາຊ່ອຍ, ຂໍຮ້ອງໃຫ້ອາເມລິກາມາຊ່ອຍ, ເພາະວ່າປະເທດໃດກໍບໍ່ມີຄວາມສາມາດ, ຈະເປັນຢູໂຣບ, ຈະເປັນຝຣັ່ງເສດ, ຈະເປັນໃຜກໍແລ້ວແຕ່, ບໍ່ສາມາດຊ່ອຍເຫຼືອໄດ້. ດັ່ງນັ້ນ ຝຣັ່ງເສດນີ້ບໍ່ມີຈັກດີ້. ຄົນອີຣານໃນຝຣັ່ງເສດນັ້ນຫຼາຍເດ້ ຫຼາຍເດ້. ມີຄົນອີຣານໃນຝຣັ່ງເສດ, ແຕ່ວ່າຄົນອີຣານໃນຝຣັ່ງເສດນັ້ນ ສ່ວນຫຼາຍກໍເຊື່ອຝຣັ່ງ, ເຊື່ອຄວາມເວົ້າຂອງຝຣັ່ງ. ເພາະວ່າການໂຄສະນາຊວນເຊື່ອຂອງຄົນອີຣານໃນຝຣັ່ງເສດນັ້ນກໍມີຫຼາຍ ມາຈາກອີຣານ, ມາຈາກລັດຖະບານປັດຈຸບັນນີ້. ສະບາຍດີຫຼານທອບແທນ. ມີການໂຄສະນາ, ນັກຂ່າວ, ນັກໜັງສືພິມ, ກໍອຽງຂ້າງເທເລ, ບໍ່ປາກບໍ່ຕີງ, ບໍ່ຕໍ່ຕ້ານ, ບໍ່ປະນາມ, ບໍ່ຍອມປະນາມ, ບໍ່ຍອມອ້າປາກ, ບໍ່ຍອມເວົ້າ. ເປັນຫຍັງ? ໃນຂະນະຂອງນາຍເມລັງຊົງ ກໍໄປຮັບງົບປະມານມາຈາກໃສ? ມາຈາກອີຣານ. ມີການພົວພັນກັບພວກອີຣານໂດຍຕົງ, ມີການເຂົ້າໄປພົບກັນ, ມີການລັກພົບກັນກັບລັດຖະບານອີຣານ. ນີ້ ເຂົາຈຶ່ງຍ້ອງຍໍປົກປ້ອງຕັ້ງແຕ່ນັ້ນ ຕໍ່ຕ້ານອາເມລິກາ. ພວກກຸ່ມຂອງເມລັງຊົງ, ພວກກຸ່ມຂອງອັນນີ້ຈຶ່ງຕ້ານອາເມລິກາໃນຝຣັ່ງເສດ. ຊັດເຈນ, ຂ້າພະເຈົ້າໄດ້ຫຼັກຖານ, ໄດ້ຂໍ້ມູນຂອງພວກຄົນທີ່ເຂົາອອກມາເວົ້າແລ້ວ ອອກມາຢັ້ງຢືນ, ຄົນອີຣານໃນຝຣັ່ງເສດນັ້ນແຫຼະ ເຂົາເວົ້າອອກມາ, ເພາະວ່າເຂົາກໍຢູ່ໃນນັ້ນ, ເຂົາກໍສືບຮູ້ເບິດ. ດັ່ງນັ້ນ ນັກຂ່າວຈຶ່ງບໍ່ໄດ້ອອກມາປະນາມ, ອອກມາໂຈມຕີລັດຖະບານທີ່ກະທຳແບບນີ້ກັບປະຊາຊົນ, ເພາະວ່າເຂົາຢູ່ຝ່າຍລັດຖະບານ, ເຂົາຢູ່ຝ່າຍລັດຖະບານອັນນີ້. ແບບດຽວກັນກັບພວກກຸ່ມຂອງນາຍອັນ ສະຖານີຢູ່ເມືອງໄທຂອງພວກບັກປາກແຫວຫັ້ນນະ, ກໍແມ່ນໂປຣອີຣານ, ໃຫ້ຂ້າໃຫ້ຈັດການປະຊາຊົນ, ຕໍ່ຕ້ານພວກປະທ້ວງ ແບບດຽວກັນ, ເພາະວ່າເຂົາໄດ້ເງິນງົບປະມານມາແຕ່ນັ້ນ. ບັກຜ້າຂຽນຄໍ ຄໍລາຍບໍ ແມ່ນເບິດແຫຼະ, ບັກຜ້າຂຽນຄໍ ຄໍລາຍບໍ ບັກສາດສະດາຈານບໍ ແມ່ນເບິດແຫຼະ, ເພາະມັນໄປຮຽນອີຣານມາ ພວກນີ້ນະ. ເຂົາໄປນຳເອົາສາສະໜາມາຈາກອີຣານມາເຜີຍແຜ່ໃນປະເທດໄທກໍມີ, ແຕ່ແອບແຝງຢູ່ໃນນັກວິຊາການ, ແອບແຝງຢູ່ໃນສາສະໜາ. ພວກນີ້ນະ ຖ້າເຮົາເບິ່ງບໍ່ເຫັນ, ຖ້າເຮົາເບິ່ງບໍ່ເລິກ, ຫຼານຕອບແທນ, ສະບາຍດີຍາລຸງໂພ, ເຮົາຈະບໍ່ຮູ້ວ່າເຂົາຕໍ່ຕ້ານລັດຖະບານ ຫຼື ເຂົາມີເປົ້າໝາຍແອບແຝງແນວອື່ນ. ຂ້າພະເຈົ້າໄປຕິດຕາມຟັງຂ່າວໂຕນີ້ ຈຶ່ງເຮັດໃຫ້ບາງເທື່ອກໍນອນເດິກ, ບາງເທື່ອກໍຕື່ນມາຮອດສອງເທື່ອ ເພື່ອຈະໄດ້ເບິ່ງຂ່າວ, ເພື່ອຈະນຳເອົາຂ່າວນີ້ມາເລົ່າສູ່ພີ່ນ້ອງເຮົາຟັງ. ດັ່ງນັ້ນ ຂ້າພະເຈົ້າໂພສໄປໃຫ້ລຸງໂພແລ້ວເດີ, ພວກຝຣັ່ງເສດ, ຄົນອີຣານຝຣັ່ງເສດຫັ້ນນະ ໄດ້ອອກມາເປີດເຜີຍຄວາມຈິງແຫຼະ ກ່ຽວກັບລັດຖະບານຝຣັ່ງເສດ ເປັນຫຍັງຈັ່ງເປັນຈັ່ງຊີ້, ເປັນຫຍັງຈັ່ງບໍ່ໄດ້ເອົາທ່າທີ, ເປັນຫຍັງຈັ່ງໂຈມຕີແຕ່ອາເມລິກາ. ແມ່ນມີການພົວພັນແບບນີ້ເດີລຸງເດີ. ສົ່ງໃຫ້ແລ້ວຫຼັກຖານນັ້ນ. ແລ້ວກໍຊື່ສຽງໜ້າຕາເຂົາກໍອອກທີວີເວົ້າແລ້ວແຫຼະ. ອັນນີ້ແປວ່າມັນມີແບບນັ້ນແຫຼະໃນຝຣັ່ງເສດ. ບາດນີ້ ຖາມວ່າເປັນຫຍັງອາເມລິກາຈັ່ງຊິມາລໍຖ້າດົນແທ້? ຄົນອີຣານຮ້ອງໂຮໂອຊັງກະ ຂໍຮ້ອງໃຫ້ໂດນັລ ທຣຳມາຊ່ອຍ. ມັນມີສອງງ່າສອງແງ່ມພີ່ນ້ອງ. ຖ້າໄປຊ່ອຍໂລດໃນຕອນທຳອິດ ເຂົາກໍວ່າແມ່ນເຈດຕະນາຂອງອາເມລິກາ. ສະບາຍດີປາຢູນ, ສະບາຍດີມົນ. ເຂົາກໍວ່າອາເມລິກາຊິໄປຍຶດເອົານ້ຳມັນອີຣານ, ເຂົາກໍວ່າອາເມລິກາຊິໄປທຳລາຍປະເທດອີຣານ. ອາເມລິກາກໍຕ້ອງລໍຈັງຫວະ, ປ່ອຍໃຫ້ເຂົາບີບ ເຂົານວດ ເຂົາຄັ້ນກັນ ຈົນວ່າພວກເຂົາຕ້ອງການນັ້ນ, ຈົນເຂົາຍໍມືນົບພໍວໍພໍວໍພຸ້ນແຫຼະ. ຈົນວ່າປະເທດອື່ນນັ້ນທົນບໍ່ໄຫວ ອົດບໍ່ໄຫວ ເຫັນຄົນລົ້ມຄົນຕາຍຫຼາຍ, ອາເມລິກາຈຶ່ງໄດ້ເອົາທ່າທີ. ຕາຍເຂົ້າໄປຫຼາຍພັນຄົນແລ້ວພີ່ນ້ອງ. ພວກນັກຂ່າວເຫັນບອກວ່າ 600-700 ຫາພັນ, ແຕ່ພວກຊາວບ້ານເຂົາລາຍງານອອກມາທາງລັບນັ້ນ ເຂົາບອກວ່າເປັນ 3-4 ພັນແລ້ວ ຕາຍນັ້ນນະ. ມັນໄລ່ຍິງເອົາຄືສັດຄືສາຄືວ່າສິ່ງ ພີ່ນ້ອງ. ອັນນີ້ລັດຖະບານຜະເດັດການອີຣານ ເປັນລັດຖະບານມືເປື້ອນເລືອດເບິດແລ້ວ, ບໍ່ແມ່ນສາສະໜາດອກ. ພວກນີ້ບໍ່ມີສາສະໜາ. ມັນແອບອ້າງວ່າເປັນພະເຈົ້າ, ມັນແອບອ້າງວ່າເປັນເທວະດາ, ມັນແອບອ້າງວ່າມັນມີບຸນມີຄຸນ ພີ່ນ້ອງ, ແບບລາວແດງຫັ້ນແຫຼະ. ມັນແອບອ້າງ ເອົາບັງໜ້າ, ເອົາສາສະໜາບັງໜ້າ. ປາບສາສະໜາບໍ່ໄດ້, ມັນກໍກັບມາເອົາສາສະໜາມາບັງໜ້າ, ມາຄອບງຳກະບານຫົວມັນໄວ້ ພີ່ນ້ອງ. ບັກສອນໄຊກັບບັກທອງລຸນນັ້ນ, ບັກໄຊສົມພອນ ບັກທອງລຸນ ເປັນແບບນັ້ນ ພີ່ນ້ອງ. ແມ່ນແຫຼະ ມັນເປັນແບບນັ້ນ, ແຕ່ຄວາມຈິງແມ່ນພວກນີ້ໄດ້ຮັບເງິນ. ບໍ່ແມ່ນຢູ່ບໍ່ຢູ່ເຂົາເວົ້າໃດ ນ້ອງທະນາພອນ, ເຂົາໄດ້ຮັບການໜູນ, ເຂົາໄດ້ຮັບ ເຂົາຮ້ອງວ່າສະປອນເຊີ ມັນ